ສະຫວັດດີຄ່ະ ສະຫວັດດີຍາມເຊົ້າໆ ກໍບໍ່ເຊົ້າປານໃດນະພີ່ນ້ອງເອີຍ. ພາກັນຊັກເສື້ອຊັກຜ້າວັນເສົາວັນທິດເນາະ. ຫຼັງຈາກນັ້ນກະຊິພາກັນອະນາໄມຫ້ອງ ເພາະວ່າມີຫ້ອງໜຶ່ງຍັງວ່າງຢູ່ພີ່ນ້ອງ. ເຂົາເຈົ້າອອກຫວ່າງທິດຫຼັງນີ້ ທິດຫຼັງທິດກ່ອນນີ້ ວັນເສົາວັນທິດ ແລ້ວກໍຖືໂອກາດພາລູກໆອະນາໄມຫ້ອງໄວ້ເນາະ. ບາງທີມີແຂກມີຄົນເຂົ້າມາພັກມາເຊົາ ກໍແນະນຳເພິ່ນເຂົ້າໃນຫ້ອງຫັ້ນໂລດ ເພາະວ່າຍັງເຫຼືອເທົ່າຫ້ອງດຽວແຫຼະພີ່ນ້ອງ. ໄປຫາຕຽມຈັດໃຈສະຖານທີ່ ຍັງຫ້ອງເບີ 6 ພີ່ນ້ອງ ເພິ່ນອອກ ລູກສາວເພິ່ນໄປທຳງານຢູ່ໄທ ແລ້ວກະເພິ່ນກະໄດ້ກັບເມືອຢູ່ບ້ານເນາະ. ແຕ່ເກົ່າມີລູກສາວເພິ່ນແດ່ ແມ່ນຫຍັງແດ່ຢູ່ໃນນີ້. ກໍໄປກັນເລີຍ. ຫຼັງຈາກທີ່ອະນາໄມຫ້ອງແລ້ວ ຊິມີລາງວັນໃຫ້ເດັກໆເພິ່ນ ວ່າຊິແມ່ນຫຍັງເນາະ ກໍຕິດຕາມໃນຄລິບອັນຕໍ່ໄປອີກພີ່ນ້ອງ. ເພາະວ່າຄລິບນີ້ກໍຊິມີພາກັນອະນາໄມຫ້ອງ. ໂອ້ ທາງນັ້ນກໍຍອງຫົວວ່າຊັ້ນຢູ່ພຸ້ນ. ຄ່ອຍຫວີນະ ຜົມເຈົ້າສາລະດຸເປົ່າແມ່ນບໍ່? ເປົ່າພັດລົມ. ແນ່ ເປົ່າພັດລົມ ໄດ້ເປົ່າຜົມກໍໄດ້ຢູ່. ອາກາດມື້ນີ້ຄືຊິຄຶ້ມໆເດ້ພີ່ນ້ອງເອີຍ. ໄປເບິ່ງສອງສາມເອື້ອຍນ້ອງພວກເພິ່ນພາກັນອະນາໄມຫ້ອງ ເພາະວ່າເຂົາເຈົ້າອອກຫວ່າງທິດຫຼັງທິດກ່ອນນີ້ພີ່ນ້ອງເອີຍ. ໂອ້ ໂອ້ ແມ່ຫຼ້າເຂົ້າມາເຮັດອັນນີ້ເນາະ. ເອົາເຂົ້າມາຍັດຊະນະຢູ່ໃນນີ້. ນ້ອງມຸກ ນ້ອງມຸກອອກມາກ່ອນລູກ. ເດີຈ້າ ກໍເສັດຮຽບຮ້ອຍແລ້ວ. ມີຄຣີມລ້າງຫ້ອງນ້ຳ. ຮະ? ນີ້ຄົນຫຸ້ມກິນນະ. ຂອບມຸກຂອບໃຈຫຼາຍໆ. ເຂົ້າມາຫາອາຄິມເນາະ ເຄື່ອງໃນນີ້ພີ່ນ້ອງເອີຍ. ຫິວເລີຍອາຄິມເອີຍ. ແມ່ນຫຍັງເດ້ນີ້ຮະ? ໂອ້ ອັນຫູມຸ້ງເດີພີ່ນ້ອງເດີ. ອັນນີ້ຮະ ເພິ່ນເຕາະອັນເຊືອກ ເອົາເຊືອກເອົາຫຍັງມາມັດ ແລ້ວກໍເອົາກາງມຸ້ງເດ້. ມັນ ບາງຄົນເຂົາເຈົ້າມັກນອນໃນມຸ້ງໃນຫຍັງເດ້ພີ່ນ້ອງເອີຍ. ເດ້ ເອື້ອຍລະນ້ອຍເອີຍ ລູກ ຄູ່ເຮົາຢູ່ໃນເຮືອນເຮົາຫະ. ອັນນີ້ຕີມັນລົງໂລດລູກ. ໂອ້ຍ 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 ໂອ້ຍ. ຕິດຕາມໃນຄລິບໜ້າເດີພີ່ນ້ອງເດີ ເພາະວ່າລາງວັນຂອງຄົນຂະຫຍັນມັນຊິເປັນແນວໃດເນາະ. ຫ້ອງເບີ 6 ເຂົາເຈົ້າອອກ ກໍເລີຍວ່າງຫ້ອງໜຶ່ງ ພາກັນອະນາໄມໄວ້ຊ່ວງວັນເສົາວັນທິດພີ່ນ້ອງເອີຍ. ເອົາງິ້ວແລ້ວ ແລ້ວແມ່ຫຼ້າເພິ່ນມາຍັດທີ່ນອນ ຍັດທີ່ນອນ ຍັດເສື່ອ ຍັດຫຍັງ ຍັດເສື່ອ ຍັດໝອນ ພີ່ນ້ອງເອີຍ. ປ້າໂທ້ ຢືນເມີລອຍ ເພິ່ນເອີ້ນໃສ່ ແມ່ເອົາສາດຂຶ້ນ. ໄປຊິໄປເອົານະ. ຝົນຕົກ ຝົນລິນພີ່ນ້ອງເອີຍ ບາດນີ້. ງາມແທ້ເດ້ ງາມແທ້ເດ້. ກິນອະໄລຄະ? ກິນຊັອກໂກແລັດຫຼືເປົ່າ? ໂອ້ຍ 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 ເຕັມເບິດແລ້ວແມ່ແກ້ວເພິ່ນຫະ. ເອົາແຕ່ໄກ່ເດີພີ່ນ້ອງ. ຝົນຕົກ ຝົນຕົກພີ່ນ້ອງ. ໂອ້ຍ ບາງໜຶ່ງນີ້ເພິ່ນແດດໆນີ້. ກ ຝົນຕົກ ຢ່າອອກໄປເດ້ນ້ອງມຸກເອີຍ. ອ້າວ ຝົນຕົກ ບໍ່ແມ່ນອັນມື້ແມ່ນຍາມກະຕົກເນາະ ອັນນີ້ນະ. ຊ່າງເປັນເນາະ ບໍ່ແມ່ນລະດູການກະ ແຮງໆ ພີ່ນ້ອງເອີຍ ໂອ້ຍ. ບໍລິເວນຫ້ອງນີ້ ອັນນີ້ອອກມາລູກ ໂອເຄ. ແມ່ກໍນີ້ໄປພຸ້ນ ໄປພຸ້ນແຫຼະ ໄປພຸ້ນແຫຼະ ນີ້ ພີ່ນ້ອງ ຮະ. ທາງຫຼັງຂອງເຮົາກໍຊິມີເຮືອນຄົວເນາະພີ່ນ້ອງ ບ່ອນຫັ້ນບ່ອນເພິ່ນປະເຕົາໄວ້ເດ້ ບ່ອນແຕ່ງກິນແມ່ນຫຍັງແຫຼະ. ສ່ວນນີ້ແມ່ນຫ້ອງນ້ຳ ບໍລິເວນນີ້ແມ່ນຫ້ອງນ້ຳພີ່ນ້ອງເດີ ເຂົ້າໄປສ່ວນນີ້ ກໍຊິປະມານນີ້ແຫຼະຫ້ອງກະ. ລູກຊິອາບນ້ຳຝົນຫັ້ນ ຈັກໜ້ອຍໄຂ້ໄດ໋ລູກ ອຸ້ຍອ້າຍໄດ໋. ບັດລູກເປັນໄຂ້ມັນຊິໜ້ອຍດຽວບໍ່ລະບັດນັ້ນຫະ ແນ່ ນີ້ພີ່ນ້ອງເອີຍ ສຳເລັດແລ້ວ. ລູກມອດນ້ຳໄວ້ ແລ້ວລູກກໍອັດປະຕູຫ້ອງນ້ຳ ແລ້ວກໍອັດປະຕູໂຕນີ້ອອກມາ ເອື້ອຍຊິສີດອັນຂອງ ດັບກິ່ນຫ້ອງໄວ້ພີ່ນ້ອງເອີຍ. ແມ່ກໍເປັນມືກ້ອງສະບາຍເລີຍພີ່ນ້ອງເອີຍ. ຊ່ອຍໆກັນເຮັດຄົນລະໄມ້ຄົນລະມື ຄາວດຽວກໍແລ້ວພີ່ນ້ອງ. ດຽວໝໍ້ໄຟລະເພິ່ນ ລູກກໍອັດປະຕູຕົວນັ້ນກ່ອນນະລູກ. ເອົາໄມ້ກວາດມາກ່ອນ. ຄ່ອຍຕົວໃດອີກລູກ. ຫຍັບໄປບັດນີ້ລູກ. ຫ້ອງເບີ 6 ຂອງເຮົາເນາະນີ້ ຫ້ອງເບີ 6 ຫ້ອງເບີ 6. ນີ້ ສຳເລັດເສັດສິ້ນແລ້ວພີ່ນ້ອງ ບາດນີ້ ແລ້ວແລ້ວ. ອາກະຊາ ອາກະຊາຫົວມາແລ້ວ ຜົມຍັງປຽກ ຢ່າເອົາອອກມາໂລດລູກ ຜົມຍັງປຽກຢູ່. ມີແຕ່ແລ້ວຮຽບຮ້ອຍແລ້ວ ກໍຖ້າເບິ່ງຄລິບຕໍ່ໄປວ່າອີ່ແມ່ຊິໃຫ້ຂອງຂວັນອີ່ຫຍັງ. ລາງວັນ ລາງວັນ ລາງວັນນີ້ ອະນາໄມຫ້ອງກໍຢາກໄດ້ລາງວັນພີ່ນ້ອງເອີຍ ລາງວັນຂອງເດັກດີ ຈັກໜ້ອຍແມ່ຈັດໃຫ້ເນາະ. ຕົວນັ້ນກໍ ພາລະກິດເດັກໆເພິ່ນກໍໄດ້ສຳເລັດລົງໄປແລ້ວພີ່ນ້ອງ. ຄລິບນີ້ກໍຊິໄດ້ໂຈະໄວ້ເທົ່ານີ້ເນາະ. ເຈີກັນຄລິບໜ້າ. ຝາກກົດໄລກົດແຊຊ່ອງຄອບຄົວສາວຜູ້ໄທ ແລ້ວກະຊ່ອງພໍ່ປັນໄອພີ ຂອບມົກຂອບໃຈທີ່ເຂົ້າມາຮັບຊົມຈົນຈົບຄລິບເດີພີ່ນ້ອງ. ຂອບມົກຂອບໃຈຫຼາຍໆ. ເຈີກັນຄລິບໜ້າພີ່ນ້ອງ.